າຍດີ, ມື້ນີ້ມາພົບກັບໄຊຈາກ Insert Channel ແບບນີ້. ມື້ນີ້ມາເອົາໃຈເພື່ອນໆທີ່ຫຼິ້ນໂທລະສັບ Samsung ເນາະ. ຖ້າວ່າເພື່ອນໆທີ່ຫຼິ້ນໂທລະສັບ Samsung ແລ້ວຢາກຮູ້ວ່າໂທລະສັບທີ່ເພື່ອນໆຫຼິ້ນຢູ່ນັ້ນ ມັນເປັນຂອງແທ້ຫຼືຂອງປອມ, ມື້ນີ້ໄຊມີວິທີມາເຊັກເບິ່ງເນາະ ວ່າໂທລະສັບເຄື່ອງນັ້ນມັນເປັນຂອງແທ້ຫຼືເປັນຂອງປອມ. ຖ້າເພື່ອນໆເບິ່ງຄລິບນີ້ຈົບແລ້ວກໍສາມາດກົດຕາມນີ້ໄດ້ເລີຍເນາະ. ວິທີກວດເຊັກທຳອິດ ໃຫ້ເພື່ອນໆເຂົ້າມາທີ່ປຸ່ມໂທອອກ ແລ້ວກໍໃຫ້ເພື່ອນໆກົດດາວ ສີ່ຫຼ່ຽມ 1 2 3 4 ສີ່ຫຼ່ຽມ ແລ້ວມັນຈະເດ້ງຂຶ້ນມາໜ້ານີ້ເລີຍເນາະ. ແລ້ວຕົວເລກອັນສາມແຖວນີ້ ມັນເປັນຕົວເລກເວີຊັນເນາະ. ໃຫ້ເພື່ອນໆກວດເບິ່ງວ່າ AP ນີ້ CP ແລ້ວກໍ CSC ສາມຕົວນີ້ ມັນຖືກກັບຕົວເລກຢູ່ຂ້າງໆກ້ອງຂອງໂທລະສັບທີ່ເພື່ອນໆຫຼິ້ນຢູ່ນັ້ນບໍ່? ຖ້າວ່າມັນຖືກ ສະແດງວ່າໂທລະສັບເຄື່ອງນັ້ນເປັນຂອງແທ້ແນ່ນອນ. ແຕ່ກໍບໍ່ຊົວເນາະ, ກໍຍັງມີວິທີໜຶ່ງ ໃຫ້ເພື່ອນໆກົດດາວ ສີ່ຫຼ່ຽມ 0 ດາວ ສີ່ຫຼ່ຽມ ແລ້ວມັນຈະເດ້ງຂຶ້ນມາໜ້ານີ້ເນາະ. ຖ້າວ່າເປັນໂທລະສັບ Samsung ຂອງແທ້ ມັນຈະເດ້ງຂຶ້ນມາແນ່ນອນເລີຍເນາະ, ແຕ່ຖ້າມັນບໍ່ເດ້ງກໍສະແດງວ່າເປັນຂອງປອມເນາະ. ແລ້ວຕົວນີ້ມັນກໍມີປະໂຫຍດຫຼາຍ. ຖ້າມັນເດ້ງຂຶ້ນມາໜ້ານີ້ແລ້ວ ໃຫ້ເພື່ອນໆກົດເຊັກເບິ່ງເນາະ. ຕົວຢ່າງໃຫ້ເພື່ອນໆກົດຄຳວ່າ Red ຕົວນີ້ມັນເປັນຄຳວ່າສີແດງ, ກົດເຂົ້າໄປໜ້າຈໍມັນຈະເປັນສີແດງແບບນີ້ເນາະ. ແລ້ວໃຫ້ເພື່ອນໆກວດເບິ່ງວ່າໜ້າຈໍຂອງເພື່ອນໆນັ້ນມີຈຸດດຳ ຈຸດແດງ ຫຼືວ່າຈຸດຂາວເລັກໆນ້ອຍໆບໍ່? ຖ້າວ່າມີ ສະແດງວ່າເຄື່ອງຕົວນັ້ນມັນບໍ່ດີແລ້ວເນາະ. ຂໍແນະນຳເລີຍ ການກວດສອບແບບນີ້ ໃຫ້ເພື່ອນໆກວດສອບເວລາຊື້ເລີຍເນາະ, ເວລາຢູ່ໃນຮ້ານ ເພື່ອຈະປ່ຽນເຄື່ອງໄດ້. ເພາະວ່າເວລາເອົາມາຮອດເຮືອນແລ້ວ ຖ້າເຮົາກວດພົບ ເຮົາກໍບໍ່ສາມາດປ່ຽນເຄື່ອງໄດ້ເນາະ. ແລ້ວເຮົາກໍຈະໄດ້ໂທນເບິ່ງຈຸດດຳໆ ຈຸດຂາວໆ ເລັກໆນ້ອຍໆນັ້ນ ໂດຍບໍ່ສາມາດປ່ຽນເຄື່ອງໄດ້ເນາະ. ມັນຈະມີສາມສີໃຫ້ເລືອກເນາະ, ເປັນສີຕົວນີ້ກໍໄດ້ເນາະ, ສີສົ້ມ. ຖ້າວ່າເບິ່ງສີແດງແລ້ວຍັງບໍ່ເຫັນ ໃຫ້ມາກົດເບິ່ງສີສົ້ມນີ້ເນາະ. ຖ້າວ່າເຫັນ ຫຼືວ່າຍັງບໍ່ເຫັນກໍມາກົດນີ້ເນາະ, ສີຟ້າ. ຖ້າວ່າເຫັນຈຸດດຳຈຸດຂາວອີ່ຫຍັງກໍສາມາດປ່ຽນໄດ້ເລີຍເນາະ ຖ້າວ່າຢູ່ໃນຮ້ານ. ແລ້ວກໍທີ່ສຳຄັນກໍຄືຕົວນີ້ເນາະ, Touch ຕົວນີ້ເນາະ, ໃຫ້ເພື່ອນໆກົດເຂົ້າມາ ແລ້ວກໍໃຫ້ເພື່ອນໆລອງກວດເບິ່ງວ່າໜ້າຈໍໂທລະສັບເຄື່ອງນັ້ນມັນສຳຜັດໄດ້ດີບໍ່. ໃຫ້ເພື່ອນໆກົດຕາມນີ້ເລີຍເນາະ, ກົດລາກເລີຍເນາະ, ກົດລາກຕາມຂອບຕົວນີ້ ແລ້ວກໍສັງເກດເບິ່ງວ່າ ຮູບສີຂາວທີ່ເຂົາເຈົ້າເຮັດຢູ່ນີ້ເນາະ, ເປັນກ້ອງສີຂາວນີ້. ຖ້າວ່າເຮົາລາກຈົນນິ້ວມືເຮົາມາໝົດແບບນີ້ ແລ້ວມັນເດ້ງອອກມາ ສະແດງວ່າເຄື່ອງຕົວນັ້ນໜ້າຈໍສຳຜັດໄດ້ດີ 100% ເນາະ. ເອົາອີກທີເນາະ, ສັງເກດເບິ່ງວ່າ ມັນຈະບໍ່ໄດ້ຂ້າມເນາະ. ຖ້າວ່າມີກ້ອງໜຶ່ງທີ່ເຮົາບໍ່ສຳຜັດ ມັນກໍຈະບໍ່ເດ້ງກັບເນາະ. ຖ້າວ່າມັນສຳຜັດໝົດ ມັນກໍຈະເດ້ງກັບມາ ສະແດງວ່າມັນປົກກະຕິສຳລັບໜ້າຈໍ. ແລ້ວກໍຍັງມີຕົວໜຶ່ງຄືສະປີກເກີ ແລະ ຕົວນີ້ມັນເປັນການທົດສອບລຳໂພງເນາະ. ເວລາເຮົາກົດເຂົ້າໄປແລ້ວ ມັນຈະມີສຽງດັງຂຶ້ນມາ. ແລະ ຕົວນີ້ ສະລິບຕົວນີ້ມັນກໍຄືການລັອກໜ້າຈໍເນາະ, ເປັນການມອດໜ້າຈໍ. ແລ້ວຕົວນີ້ກໍຄືລັອກໜ້າຈໍ ຊັບຄີຕົວນີ້ເນາະ. ແລ້ວກໍຟຣອນແຄມຕົວນີ້ມັນແມ່ນກ້ອງເນາະ, ກ້ອງຖ່າຍຮູບ. ແລ້ວກໍຍັງມີອີກຫຼາຍໆອັນ ຫຼາຍໆແນວ ໃຫ້ເພື່ອນໆລອງໄປກວດສອບເບິ່ງເນາະ ວ່າໂທລະສັບຂອງເພື່ອນໆນັ້ນມັນປົກກະຕິບໍ່. ສ່ວນມື້ນີ້ໄຊກໍຈະຂໍຈົບຄລິບພຽງເທົ່ານີ້. ຖ້າວ່າຄລິບນີ້ມີສາລະ ມີຄວາມຮູ້ ກໍຊ່ວຍກັນກົດໄລ. ເພື່ອເປັນກຳລັງໃຈໃຫ້ໄຊເນາະ ແລ້ວກໍຢ່າລືມກົດຕິດຕາມ ແລະກໍກົດຮູບກະດິ່ງເພື່ອບໍ່ໃຫ້ພາດຄລິບໃໝ່ໆ ມີສາລະ ແລະ ຄວາມຮູ້ແບບນີ້. ສ່ວນມື້ນີ້ໄຊກໍຈະຂໍຈົບຄລິບພຽງເທົ່ານີ້ເນາະ. ໄວ້ເຈີກັນຄລິບຕໍ່ໆໄປ. Nothing for good.